ປຽບ. ອ້າວ ເຈົ້າບໍ່ຮູ້ຫວາ ອາຈານໃຫ້ສະຫຼຸບໂຄງສ້າງຂອງບົດຮຽນນະ. ອາຈານເພິ່ນບອກວ່າສະຫຼຸບແລ້ວ ແລ້ວເພິ່ນຊິຂຶ້ນມາເບິ່ງແລ້ວວ່າເຮົາເຂົ້າໃຈສ່ຳໃດ. ແລ້ວພວກເຈົ້າສະຫຼຸບແລ້ວລະບໍ? ຂ້ອຍກໍສະຫຼຸບບົດຮຽນຄືກັນເດ້. ອາຈານເພິ່ນມີແຫຼງ ມີໃຫ້ສົ່ງ ແລ້ວກໍໃຫ້ແຫຼງການ. ເຈົ້າຍັງບໍ່ແລ້ວແມ່ນບໍ່? ຍັງ ຍັງໜ້ອຍໜຶ່ງ. ກຸ່ມເພິ່ນເປັນຈັ່ງໃດລະ? ເອີ ກໍສະຫຼຸບແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ເຂົ້າໃຈຄັກປານໃດ. ຄັນຊັ້ນລອງມາລວມຕົວກັນເບິ່ງ ເພື່ອວ່າອັນຈະເຮັດໃຫ້ບົດຮຽນຂອງເຮົາສົມບູນຂຶ້ນ ແລ້ວກະສາມາດມີຄວາມເຂົ້າໃຈກັນໄດ້ນະ. ໄປ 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 ໄປ. ຈັ່ງໃດພວກເພິ່ນ ທຳຄວາມເຂົ້າໃຈກັນແນວໃດ? ເຂົ້າໃຈບົດຮຽນແນວໃດແດ່? ເອີ ຂ້ອຍກໍສະຫຼຸບແລ້ວແລ້ວ ແຕ່ວ່າຂ້ອຍກໍເຂົ້າໃຈໜ້ອຍດຽວ ແຕ່ຂ້ອຍກໍຍັງບໍ່ຮູ້ແນ່ແທ້ວ່າ ຄຳວ່າແນະແນວນີ້ນະ ມັນແມ່ນຫຍັງກັນແທ້. ແລ້ວພວກເຈົ້າເດຊັ້ນ ເຂົ້າໃຈຫວາ? ເອີ ຂ້ອຍກໍພໍເຂົ້າໃຈໜ້ອຍໜຶ່ງຢູ່ ເພາະວ່າຕອນອັນມັດທະຍົມນະ ລຸ້ນເອື້ອຍລຸ້ນອ້າຍຂອງເຮົານີ້ແຫຼະ ເພິ່ນລົງໄປໃຫ້ອັນຄຳແນະອັນແນວກ່ຽວກັບການເລືອກອາຊີບ ສາຍອາຊີບການຮຽນເນາະ ກໍຄືໃນຫົວຂໍ້ທີ່ວ່າ ນ້ອງໆ ຫຼັງຈາກຈົບມາຈາກອັນ ມ.7 ຫັ້ນ ຈະເລືອກອາຊີບໃດ ແລ້ວອັນພວກເພິ່ນນະ ສາມາດເຂົ້າໄປເບິ່ງໃນອັນຢູທູບໄດ້ເລີຍເດີ. ອັນເພິ່ນຈະຂຽນວ່າ ກົງສີຈຸລະມະນີ. ເອີ ໂຮງຮຽນຂ້ອຍກໍມີຄືກັນ ໂຄງການດຽວກັນກັບເຈົ້ານີ້ຕິເບາະ ທີ່ວ່ານັ້ນ ເຂົາເຈົ້າລົງໄປແນະແນວໃຫ້ການຮຽນຫຍັງຫັ້ນນະ ການແນະນຳສາຍອາຊີບ. ຮຽນຂ້ອຍບໍ່ໄດ້ມີໄດ໋ ແບບບໍ່ເຄີຍໄດ້ຍິນຊ້ຳວ່າມັນເປັນແນະແນວເປັນແນວໃດ ເນາະ. ແມ່ນ. ເອົາເປັນວ່າທຸກຄົນມາເບິ່ງນຳກັນເດີເນາະ ວ່າແນະແນວໃນໂຮງຮຽນມັນເປັນແນວໃດ ແລ້ວເບິ່ງວ່າແຕ່ລະຄົນມັນສະຫຼຸບອອກມາໄດ້ ເອົາມາແຊກັນເຖິງ. ຂ້ອຍສະຫຼຸບອອກມານີ້ມີເຈັດບົດນີ້ ມັນຈະເປັນຈັ່ງຊີ້ ໜຶ່ງແມ່ນຄວາມຮູ້ພື້ນຖານ ບົດທີ 2 ແມ່ນບໍລິການເກັບກຳຂໍ້ມູນນັກຮຽນ ສາມແມ່ນບໍລິການສົນເທດ ສີ່ ບໍລິການໃຫ້ຄຳປຶກສາ ຫ້າ ບໍລິການບາງຕົວບຸກຄົນ ຫົກ ບໍລິການຕິດຕາມ ແລະ ປະເມີນຜົນ ເຈັດ ລະບົບການຈັດການບໍລິຫານແນະແນວຢູ່ໃນໂຮງຮຽນ. ເອີ ແລ້ວພວກເພິ່ນເດ ສະຫຼຸບອອກມາຄືກັນບໍ່? ເບິ່ງດູ. ເດ້ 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 ຂອງຂ້ອຍສະຫຼຸບຄືກັນ. ເຮົາຈະທຳຄວາມເຂົ້າໃຈກ່ຽວກັບບົດທີ 1 ເນາະ ຄວາມຮູ້ພື້ນຖານກ່ຽວກັບການແນະແນວ. ໃນນີ້ຈະມີຢູ່ແປດປະເດັນ. ໜຶ່ງ ກໍຄືປະຫວັດຄວາມເປັນມາຂອງການແນະແນວ. ສອງ ຈະແມ່ນຄວາມໝາຍຄວາມສຳຄັນຂອງການແນະແນວ. ສາມ ຈະແມ່ນປັດຊະຍາຂອງການແນະແນວ. ສີ່ ຈະເວົ້າເຖິງຫຼັກການແນະແນວໃນໂຮງຮຽນ. ຫ້າ ຈະເວົ້າເຖິງເປົ້າໝາຍຂອງການແນະແນວ. ຫົກ ຈະເວົ້າເຖິງປະເພດຂອງການແນະແນວ. ເຈັດ ຈະເວົ້າເຖິງການແນະແນວ ການຈັດການຮຽນການສອນໃນໂຮງຮຽນ. ແປດ ຈະເວົ້າເຖິງບໍລິການຕ່າງໆຂອງວຽກງານການແນະແນວໃນໂຮງຮຽນ. ກະຊັ້ນເຮົາມາເຂົ້າບົດທີ 1 ເນາະ. ບົດທີ 1 ຄວາມຮູ້ພື້ນຖານກ່ຽວກັບການແນະແນວ. ການແນະແນວໃນໂຮງຮຽນແມ່ນມີຕົ້ນກຳເນີດມາຈາກການແນະແນວອາຊີບ ໂດຍແມ່ນທ່ານ ແພງ ພາສັນ ເປັນຜູ້ລິເລີ່ມ ເລີ່ມມາແຕ່ປີ 1908. ສ່ວນໃນປະເທດລາວຂອງເຮົາເນາະ ກະຍັງບໍ່ທັນໄດ້ມີ ຍັງບໍ່ທັນໄດ້ຮູ້ທົ່ວເຖິງກັນ. ຄວາມໝາຍຂອງການແນະແນວກໍຄືວ່າ ແມ່ນບໍລິການໜຶ່ງທີ່ຊ່ວຍເຫຼືອຄົນໃຫ້ຊ່ວຍເຫຼືອຕົວເອງໄດ້. ຍ້ອນວ່າສະພາບຂອງສັງຄົມ ສະພາບຂອງຄົນມີບັນຫາ ມີການປ່ຽນແປງ. ດັ່ງນັ້ນ ເມື່ອມີການປ່ຽນແປງຄືຈັ່ງຊັ້ນ ການແນະແນວຂອງເຮົາຈຶ່ງເຂົ້າໄປຊ່ວຍ ເພາະວ່າຈະໄດ້ຊອກຫາສາເຫດວ່ານັ້ນມັນແມ່ນແນວໃດ ແລະ ແນະນຳໃຫ້ຄົນຊ່ວຍເຫຼືອຕົນເອງ. ສ່ວນປັດຊະຍາຂອງການແນະແນວແມ່ນມີຢູ່ສີ່ຢ່າງ. ໜຶ່ງ ມະນຸດທຸກຄົນມີຄວາມແຕກຕ່າງ. ສອງ ມະນຸດທຸກຄົນມີບັນຫາ. ສາມ ມະນຸດທຸກຄົນມີສັກສີ ແລະ ສີ່ ພຶດຕິກຳທຸກຢ່າງມີສາເຫດ. ສ່ວນວ່າສາເຫດນັ້ນຈະເປັນແນວໃດ ເຮົາກໍຕ້ອງໄປຫາສຶກສາເບິ່ງອີກເນາະວ່າ ຄົນຜູ້ນັ້ນເຂົາສະແດງອອກນັ້ນ ມັນເປັນສາເຫດຫຍັງ ແລະ ຍ້ອນຫຍັງເຂົາຈຶ່ງເຮັດແບບນັ້ນ. ໂດຍເນາະ ການແນະແນວຈະຍຶດຢູ່ເຈັດຫຼັກການ ຄືໃນນັ້ນຈະເນັ້ນກ່ຽວກັບສາມປະການ. ສາມປະການກໍຄືວ່າ ໜຶ່ງ ຈະແມ່ນປ້ອງກັນບັນຫາ, ສອງ ຈະເປັນການແກ້ໄຂບັນຫາ ແລະ ສາມ ຈະສົ່ງເສີມພັດທະນາ. ຫຼັກການແນະແນວໃນໂຮງຮຽນນີ້ຈະມີຢູ່ສາມປະເພດ ຄື ໜຶ່ງ ຈະແມ່ນການແນະແນວການສຶກສາ ແລະ ສອງ ຈະເປັນການແນະແນວວິຊາຊີບ, ສາມ ຈະເປັນການແນະແນວທາງດ້ານສັງຄົມສ່ວນຕົວ. ແລ້ວເປັນຈັ່ງໃດພວກເຈົ້າ ການແນະແນວສັງຄົມສ່ວນຕົວນີ້ເຂົ້າໃຈຢູ່ບໍ່? ຕາມຄວາມຄິດຂອງຂ້ອຍນີ້ນະ ການແນະແນວສັງຄົມສ່ວນຕົວນີ້ບໍ ເຮົາຕ້ອງເຂົ້າໃຈສັງຄົມກ່ອນ ເພາະວ່າສັງຄົມຫັ້ນຈະເປັນຜູ້ຕັດສິນວ່າຄົນນັ້ນຈະດີຈະຊົ່ວແນວໃດຫັ້ນນະ. ເພາະສະນັ້ນນະ ຄົນເຮົາຕ້ອງມີການປັບຕົວໃຫ້ເຂົ້າກັບສັງຄົມ ໃຫ້ເປັນຄົນທີ່ວ່າສັງຄົມຍອມຮັບ ແລ້ວກໍເປັນສັງຄົມທີ່ສັງຄົມປາດຖະໜາຫັ້ນນະ. ສ່ວນຂໍ້ມູນທີ່ເຮົາຈະເກັບມີຢູ່ສອງປະເພດ ຄືຂໍ້ມູນກ່ຽວກັບຕົວນັກຮຽນ ແລະ ຂໍ້ມູນກ່ຽວກັບສະພາບແວດລ້ອມ. ສ່ວນຂໍ້ມູນກ່ຽວກັບຕົວນັກຮຽນຈະມີຜົນການຮຽນ, ສະຕິປັນຍາ, ການເຄື່ອນໄຫວ, ສຸຂະພາບ, ອາລົມ ແລ້ວກະສ່ວນຂໍ້ມູນກ່ຽວກັບສິ່ງແວດລ້ອມຈະມີ ຕ້ອງຂຶ້ນກ່ຽວກັບຕົວບຸກຄົນ ຄືຂຶ້ນຈາກສະພາບຄອບຄົວ ແລ້ວກະຈາກສະພາບທາງໂຮງຮຽນ. ຕໍ່ໄປເນາະ ເຮົາຈະມາເຂົ້າສູ່ບໍລິການສົນເທດ, ເຊິ່ງບໍລິການສົນເທດນີ້ ມັນຈະແມ່ນບໍລິການໃຫ້ຂໍ້ມູນຂ່າວສານ ບໍ່ວ່າຈະເປັນດ້ານອາຊີບ, ດ້ານການສຶກສາ, ດ້ານສັງຄົມສ່ວນຕົວ, ເຊິ່ງເຮົາຈະໄດ້ຂໍ້ມູນໃນໃດນັ້ນ ເຮົາຈະໄດ້ມາຈາກຂໍ້ມູນນັກຮຽນ ເຊິ່ງມັນຈະມາຈາກບົດທີ 2 ແມ່ນບໍ່? ແລ້ວເຮົາຈະມາຈັດກຸ່ມເບິ່ງວ່າ ກຸ່ມໃດທີ່ເຮົາຄວນຈະສົ່ງເສີມພັດທະນາໃຫ້ເຂົາເຈົ້າດີຂຶ້ນເລື້ອຍໆໄປ, ແລ້ວສ່ວນກຸ່ມທີ່ວ່າມີບັນຫາຮຸນແຮງ ແລ້ວເຮົາຮັບມືບໍ່ໄຫວແລ້ວ ເຮົາຄວນຈະໂອນໄປໃຫ້ຜູ້ບໍລິການໃຫ້ຄຳປຶກສາ. ຕໍ່ໄປເຮົາຈະມາເວົ້າກ່ຽວກັບການບໍລິການໃຫ້ຄຳປຶກສາ, ເຊິ່ງບໍລິການໃຫ້ຄຳປຶກສາຈະຊ່ວຍໃຫ້ເຮົາເຂົ້າໃຈຕົນເອງ ແລະ ບໍລິການຢູ່ໃນຂອບເຂດ. ເຊິ່ງຜູ້ມາຮັບຄຳປຶກສາຈະມີຢູ່ສາມບັນຫາ ຄື ໜຶ່ງ ບັນຫາທາງດ້ານການປັບຕົວ, ສອງ ບັນຫາທາງດ້ານການສຶກສາ, ສາມ ບັນຫາທາງດ້ານອາຊີບ. ເຊິ່ງບັນຫາທາງດ້ານການປັບຕົວຈະມີ ປັບຕົວເຂົ້າກັບໝູ່ບໍ່ໄດ້, ປັບຕົວເຂົ້າກັບສັງຄົມບໍ່ໄດ້ ແລະ ອື່ນໆ. ມາໃນບົດທີ 5 ບໍລິການການຈັດວາງຕົວບຸກຄົນ. ໃນບົດນີ້ມັນເນັ້ນຫຼັກໆຢູ່ທີ່ວ່າ ການຄົ້ນຫາວ່າຕົວນັກຮຽນນັ້ນ ລາວມີພອນສະຫວັນ, ມີຈຸດເດັ່ນ, ມີຄວາມຖະໜັດ, ມີຄວາມສາມາດໃນດ້ານໃດ, ແລ້ວໄປສຶກສາເລື່ອງອາຊີບວ່າອາຊີບຕົວໃດມັນເໝາະສົມກັບນັກຮຽນ, ແລ້ວໃຫ້ລາວພະຍາຍາມຄົ້ນຫາຂໍ້ມູນ ແລະ ໄປຮຽນໃນສາຂາທີ່ວ່າລາວເກັ່ງ. ຕົວຢ່າງຄືບັນດານັກຮຽນທີ່ມີພອນສະຫວັນທາງຄະນິດສາດບໍ, ຟີຊິກສາດ, ເຄມີ ແລ້ວຈະໄປຮຽນເລື່ອງສາຂາສະຖາປັດຕະຍະກຳສາດບໍ, ເປັນວິສະວະກຳໂຍທາບໍ, ພວກທີ່ມັກຢູ່ກັບທຳມະຊາດແບບຊີວະແບບນີ້ ຈະໄປຮຽນການກະເສດບໍ, ການປູກການລ້ຽງ, ມັນແບບຮຽນແລ້ວມີຄວາມສຸກ ແລ້ວສາມາດດຳລົງຊີວິດໃນສັງຄົມຕາມຈຸດເດັ່ນຂອງເຮົາ ແລ້ວມັນຈະງ່າຍ ແລະ ກໍເລື່ອງນັ້ນກໍຕ້ອງເປັນເລື່ອງທີ່ສັງຄົມຕ້ອງການເອງ. ຕິດຕາມຜົນ ແລະ ປະເມີນຜົນ. ບໍລິການຕິດຕາມຜົນນີ້ເປັນການຕິດຕາມນັກຮຽນທີ່ໄດ້ຮັບການແນະແນວໄປແລ້ວ ວ່າເຂົາເຈົ້າ ຫຼັງຈາກທີ່ໄດ້ຮັບການແນະແນວຫັ້ນ ເຂົາເຈົ້າມີການປ່ຽນແປງ ຫຼືວ່າພັດທະນາໄປໃນທາງທີ່ດີຫຼືບໍ່. ແລ້ວອັນໂຕທີສອງກໍຄື ຕິດຕາມນັກຮຽນທີ່ອອກໂຮງຮຽນກາງປີ ວ່າເຂົາເຈົ້າຫັ້ນອອກຈາກໂຮງຮຽນແລ້ວ ເຂົາເຈົ້າມີບັນຫາຫຍັງ, ເຂົາເຈົ້າຕ້ອງການຄວາມຊ່ວຍເຫຼືອອັນໃດ. ແລ້ວໂຕທີສາມກໍຄື ຕິດຕາມນັກຮຽນທີ່ຮຽນຈົບໄປແລ້ວ ເຂົາເຈົ້າສາມາດໄປແລ້ວໄດ້ດີ, ມີວຽກເຮັດງານທຳທີ່ໝັ້ນຄົງ. ອັນນັ້ນມັນກໍຈະເປັນສິ່ງທີ່ບົ່ງບອກວ່າໂຮງຮຽນນັ້ນປູກຝັງນັກຮຽນໄປໃນທາງທີ່ດີ. ຕໍ່ໄປເຮົາກໍມາເຂົ້າຢູ່ໃນບົດທີ 7 ເນາະ, ເຊິ່ງເປັນບົດທີສຸດທ້າຍ. ຢູ່ໃນບົດນີ້ເວົ້າເຖິງບໍລິຫານການຈັດການແນະແນວ, ເຊິ່ງຈະເລີ່ມຈາກຜູ້ທີ່ບໍລິຫານໂຮງຮຽນ ກໍຄືຜູ້ອຳນວຍການໂຮງຮຽນ, ປະກອບດ້ວຍສາມໜ່ວຍງານຄື ໜຶ່ງ ຝ່າຍການຮວບຮວມຂໍ້ມູນ ແລະ ຕິດຕາມປະເມີນຜົນ, ສອງ ຝ່າຍບໍລິການສົນເທດ, ສາມ ຝ່າຍໃຫ້ຄຳປຶກສາ ແລະ ຈັດວາງຕົວບຸກຄົນ. ທີ່ສຳຄັນ ເພາະວຽກງານແນະແນວຈະສຳເລັດໄດ້ ມັນກໍຂຶ້ນຢູ່ກັບຝ່າຍຕ່າງໆ ເຊັ່ນວ່າ ການຈັດອົງກອນບໍລິຫານ ແລ້ວກະກຳນົດບົດບາດ ແລະ ໜ້າທີ່ຂອງບຸກຄະລາກອນແຕ່ລະຝ່າຍ, ການວາງແຜນປະຕິບັດງານແນະແນວ, ການຕິດຕາມ ແລະ ປະເມີນຜົນ, ຄຸນສົມບັດຂອງຜູ້ແນະແນວ, ເຊິ່ງຢູ່ໃນຄຸນສົມບັດຂອງຜູ້ແນະແນວນີ້ ມັນຈະມີຢູ່ສອງປະເພດ ຄື ບຸກຄະລິກະພາບ ແລະ ປະສົບການ. ຈັນຍາບັນຂອງຄູແນະແນວ, ເຊິ່ງຢູ່ໃນຈັນຍາບັນຂອງຄູນີ້ ມັນຈະເວົ້າເຖິງວ່າ ໃຜ ໃຫ້ບໍລິການຢູ່ໃນຂອບເຂດຕາມຄວາມສາມາດຂອງຕົນ. ອັນນີ້ກໍເວົ້າເຖິງວ່າເຮົາມີຄວາມສາມາດເທົ່າໃດ ເຮົາກໍໃຊ້ຄວາມສາມາດທີ່ເຮົາມີ, ບໍ່ແມ່ນວ່າຊິໄປຕົວະຍົວະຫຼອກລວງໃຫ້ຜູ້ທີ່ວ່າເຮົາຈະໄປໃຫ້ຄຳແນະແນວຫັ້ນຫຼົງເຊື່ອເຮົາ, ນັ້ນບໍ່ແມ່ນ.